ສຳບາຍດີ ຫຼືວ່າສະຫວັດດີເບິດສູ່ຜູ້ສູ່ຄົນ, ບັດນີ້ຢູ່ກັບຜົມ ກີ 07 ທ່ານຜູ້ຊົມເນາະ. ຜົມມີຄລິບໜຶ່ງຢາກໃຫ້ທ່ານຜູ້ຊົມເບິ່ງນຳກັນ. ໂອ້ຍ ຈະແມ່ນອີ່ຫຍັງມາກມາຍກັບປະເທດໄທນີ້ເນາະ. ພວກເຈົ້າບໍ່ຢາກມາກໍບໍ່ຄວນຊິເວົ້າໃສ່ເພິ່ນເນາະ. ມີຄລິບໜຸ່ມລາວຄົນໜຶ່ງທ່ານຜູ້ຊົມ, ເພິ່ນວ່າມາເຮັດງານຢູ່ໄທບໍ່ໄດ້ອີ່ຫຍັງ. ບໍ່ມີແຕ່ເພິ່ນ, ເພິ່ນວ່າເພື່ອນເພິ່ນກໍຄືກັນ ມາເຮັດງານຢູ່ໄທ, ເງິນຄ່າລົດກໍຊິບໍ່ມີ, ເງິນກິນເຂົ້າກໍຊິບໍ່ມີ, ຊິກັບບ້ານໄດ້ກໍຕ້ອງຂໍເງິນນຳພໍ່ນຳແມ່ ເພິ່ນວ່າທ່ານຜູ້ຊົມເນາະ. ມາເຮັດງານຢູ່ໄທເນາະ, ເພິ່ນໄປຢູ່ອີ່ທ່າໃດກໍບໍ່ຮູ້ແຫຼະ, ແຕ່ແມ່ງມຶງເນາະ ຢາກເວົ້າໃສ່ບ້ານໃສ່ເມືອງເພິ່ນຄັກ. ເພິ່ນມີງານມີການຮອງຮັບຄົນລາວເຮົາ ກໍດີສ່ຳໃດແລ້ວ. ຄົນທີ່ເຂົາມາຢູ່ໄທປະສົບຄວາມສຳເລັດ, ມີຊີວິດທີ່ດີ, ມີເຮືອນມີຊານ, ມີບ້ານ, ມີທີ່ດິນ ກໍເຍອະແຍະເນາະ. ມຶງຄືບໍ່ເອົາປະສົບການດີໆໄປໃຊ້ໃນຊີວິດປະຈຳວັນ? ບໍ່ແມ່ນວ່າບໍ່ໄດ້ເງິນມາ ມາຢູ່ບ້ານເມືອງເພິ່ນ ແລ້ວກໍມາໂທດວ່າຢູ່ໄທບໍ່ໄດ້ເງິນ. ມັນບໍ່ໄດ້ກ່ຽວກັບບ້ານເມືອງເພິ່ນດອກເນາະ, ຄັນຊິໂທດກໍໂທດໂຕເອງຫັ້ນລະ, ຢູ່ສັນດານໂຕເອງຫັ້ນແຫຼະ ວ່າຢູ່ແບບໃດ, ໃຊ້ຊີວິດແບບໃດຄືບໍ່ໄດ້ເງິນ. ສະວ່າເຮັດງານໄປແລ້ວເພິ່ນບໍ່ຈ້າງຄ່າແຮງຫັ້ນແມ່ນ, ເພິ່ນບໍ່ຈ່າຍຄ່າແຮງຫັ້ນແມ່ນ. ອັນນີ້ເຮັດໄປແລ້ວແຕ່ເງິນບໍ່ພໍກິນນີ້ ມັນບໍ່ຕ້ອງໂທດບ້ານເມືອງເພິ່ນ, ໂທດໂຕເອງຫັ້ນເນາະ. ໃຊ້ກິນເບິດ ຫຼືອີ່ຫຍັງກໍແລ້ວແຕ່ ທີ່ເຮັດໃຫ້ຊີວິດເຈົ້າຂອງຢູ່ບໍ່ໄດ້ ເພາະຫຍັງລະ? ເພາະໂຕເອງ. ເອົາລະທ່ານຜູ້ຊົມ ເອົາຄລິບໃຫ້ເບິ່ງວ່າເປັນຈັ່ງໃດເນາະ. ຂ້ອຍເບິ່ງແລ້ວຂ້ອຍຄັນແຂ້ວຄືກັນ, ຢາກດ່າຈັກບາດຈັກໃດນີ້, ຂ້ອຍບໍ່ເຫັນດີນຳ. ນອກຈາກໄປເຮັດງານຢູ່ໄທຊິບໍ່ມີເງິນເກັບແລ້ວ, ຍັງມີອີກເລື່ອງໜຶ່ງເນາະ ທີ່ຂ້ອຍໄປເຫັນ ທີ່ມັນເກີດຂຶ້ນກັບໝູ່ຂ້ອຍ ກໍຄືບໍ່ມີເງິນກິນເຂົ້າ ແລ້ວລະໃຫ້ພໍ່ແມ່ນະໂອນເງິນໄປໃຫ້ແຕ່ບ້ານ, ຂໍເງິນນຳພໍ່ນຳແມ່ຢູ່ບ້ານ ໃຫ້ພໍ່ແມ່ໂອນເງິນແຕ່ບ້ານໄປໃຫ້, ແລ້ວກະໄປເຮັດງານ ບັດຊິກັບບ້ານ ແຕ່ບໍ່ມີເງິນຈ້າງຄ່າລົດ ກໍໃຫ້ພໍ່ແມ່ໂອນເງິນແຕ່ບ້ານໄປໃຫ້ຈ້າງຄ່າລົດມາ. ອັນນີ້ເລື່ອງນີ້ມັນເກີດຂຶ້ນກັບໝູ່ຂ້ອຍເນາະ, ໝູ່ຂ້ອຍນີ້ແຫຼະ ຄົນໃກ້ໂຕຂ້ອຍນີ້ແຫຼະ, ແລ້ວກໍຄົນຮູ້ຈັກກໍມີແດ່. ຄືບໍ່ມີເງິນຊິມາບ້ານຫັ້ນນະ ໃຫ້ພໍ່ແມ່ໂອນເງິນໄປໃຫ້. ມັນບໍ່ແມ່ນແຕ່ວ່າບໍ່ມີເງິນເກັບໄດ໋, ເງິນຊິກິນເຂົ້າ ເງິນຊິກັບບ້ານຍັງບໍ່ມີ. ມີຜູ້ໃດເຄີຍມີປະສົບການແບບນີ້ບໍ່ ຫຼືວ່າເກີດຂຶ້ນກັບຕົວເອງ ກໍມາຄອມເມັນໄດ້ເດີ. ຄືຂ້ອຍກໍຢາກຮູ້ຄືກັນວ່າເລື່ອງແບບນີ້ມັນເກີດຂຶ້ນກັບຫຼາຍຄົນບໍ່ ຫຼືວ່າເກີດຂຶ້ນແຕ່ສະເພາະກັບໝູ່ຂ້ອຍ. ອັນນີ້ມັນຊິໂທດຄົນອື່ນເຂົາບໍ່ໄດ້ເດ້ເນາະ, ຄັນຊິໂທດກໍໂທດໂຕເອງ, ໂທດສັນດານໂຕເອງຫັ້ນແຫຼະ. ພວກຕິດກົ້ນພໍ່ແມ່, ພວກເອົາໂຕເອງບໍ່ລອດແບບນັ້ນນະ, ໄປຢູ່ໃສກໍບໍ່ລອດດອກ, ເພາະວ່າໃຊ້ຊີວິດບໍ່ເປັນ, ບໍ່ຮູ້ວ່າຊິໃຊ້ຈັ່ງໃດ, ບໍ່ຮູ້ວ່າຊິເຮັດຈັ່ງໃດໃຫ້ໂຕເອງລອດ, ເພາະວ່າເຄີຍລ້ຽງດູມາຈັ່ງໃດ, ອັນນີ້ຂ້ອຍບໍ່ຮູ້, ໜ້າຊິມີເຄີຍລ້ຽງດູມາແບບວ່າຕາມອົກຕາມໃຈຫັ້ນແຫຼະ, ຈັ່ງເອົາຕົວເອງບໍ່ລອດເນາະ. ສະຄົນທີ່ເຂົາເອົາຕົວເອງລອດນະ, ເຂົາຊິຢູ່ມຸມໃດເຂົາກໍເອົາຕົວເອງລອດ. ໃນເມື່ອມີງານມີການເຮັດຂະໜາດນີ້ ຍັງບໍ່ມີເງິນກິນເຂົ້າ, ຍັງບໍ່ມີເງິນລ້ຽງດູຕົວເອງໄດ້, ຕ້ອງຂໍເງິນພໍ່ແມ່ຊິກັບບ້ານ, ອັນນີ້ມັນບໍ່ຕ້ອງໂທດບ້ານເມືອງເພິ່ນ. ຄັນຊິໂທດກໍໂທດຕົວເອງເນາະ. ເຈົ້າຊິໄປຢູ່ປະເທດສະຫະລັດອາເມລິກາ, ມຶງກໍບໍ່ມີປັນຍາເກັບເງິນໄດ້ດອກ, ເດືອນລະ 100,000 ບາດ ມຶງກໍບໍ່ມີປັນຍາເກັບເງິນໄດ້ດອກ. ເພາະອີ່ຫຍັງ? ເພາະມີເທົ່າໃດໃຊ້ເບິດເທົ່ານັ້ນ. ແລະຊິໄປໂທດຄົນອື່ນໄດ້ຈັ່ງໃດ? ພວກງໍແງ, ພວກຕິດກົ້ນພໍ່ແມ່ເນາະ, ເອົາຕົວເອງບໍ່ລອດ, ເອົາຊີວິດບໍ່ລອດ, ແຕ່ໂທດສັງຄົມ, ໂທດສິ່ງແວດລ້ອມເນາະ, ໂທດຟ້າ, ໂທດເຫວ, ແຕ່ບໍ່ເຄີຍໂທດຕົວເອງວ່າມຶງໃຊ້ຊີວິດຈັ່ງໃດ, ມຶງຄືເອົາຊີວິດຕົວເອງບໍ່ລອດເນາະ. ແຕ່ງົວຄວາຍອີ່ຫຍັງກໍແລ້ວແຕ່, ສັດຕາມທຳມະຊາດ ມັນກໍຍັງເອົາຊີວິດຕົວເອງລອດທັງນັ້ນ. ໃຫຍ່ກໍຕ້ອງທຳມາຫາກິນເອງ, ບໍ່ແມ່ນວ່າຊິກໍພໍ່ແມ່ກິນ. ແລ້ວມາຢູ່ປະເທດໄທ ບ້ານເມືອງເພິ່ນບໍ່ໄດ້, ແລ້ວມາເລົ່າປະສົບການໃຫ້ຟັງໄປຊັ້ນຈັ່ງຊີ້. ແມ່ງມຶງເນາະ, ແຕ່ບໍ່ໂທດຕົວເອງ. ມຶງໄປຢູ່ປະເທດໃດກໍບໍ່ລອດດອກ. ໃນເມື່ອມີງານມີການຮອງຮັບຢ່າງດີ, ແຕ່ບໍ່ມີເງິນກິນເຂົ້າ, ບໍ່ມີເງິນໄປນັ້ນໄປນີ້, ອັນນີ້ບໍ່ຕ້ອງໂທດໃຜເນາະ. ເຈົ້າຊິປະກາດໃຫ້ໂລກຮູ້, ໃຜກໍບໍ່ເຂົ້າຂ້າງເຈົ້າດອກ, ມີເຂົາຊິວ່າພວກເຈົ້ານັ້ນໂງ່ເອງເນາະ. ຢູ່ບ້ານເມືອງເຮົາ ຄົນທີ່ເຂົາປະສົບຄວາມສຳເລັດໃນຊີວິດກໍມີເຍອະແຍະ, ຄືບໍ່ເອົາເພິ່ນເປັນຕົວຢ່າງລະ? ບໍ່ແມ່ນວ່າຊິເອົາຕົວຢ່າງແບບປະສົບຄວາມສຳເລັດແບບນີ້, ແບບບໍ່ມີເງິນກິນເຂົ້າແບບນີ້, ແບບຄືພວກເຈົ້າເປັນນີ້ເນາະ. ເອົາເປັນຕົວຢ່າງໃຫ້ກັນເບິ່ງ, ເອົາເປັນຕົວຢ່າງກັນຟັງຈັ່ງຊີ້ບໍ? ຊິເອົາໄປເລົ່າກັນຟັງອີ່ຫຍັງ? ເມື່ອຄົນກຸ່ມນີ້ຄິດໄດ້ແຄ່ນີ້, ຊິໄປຢູ່ໃສລອດລະ? ຂ້ອຍຖາມພວກເຈົ້ານີ້ເນາະ, ອັນນີ້ຕັ້ງຄຳຖາມໄປເລີຍໂລດວ່າຊິໄປຢູ່ໃສລອດເນາະ. ຂ້ອຍຢາກໃຫ້ພວກເຈົ້າຮູ້ວ່າຊີວິດຄວາມເປັນຈິງ ທຸກຄົນເຂົາກໍດີ້ນລົນທັງນັ້ນແຫຼະ. ບໍ່ວ່າຄົນລາວ, ບໍ່ວ່າຄົນໄທ, ບໍ່ວ່າຄົນຊາດໃດກໍແລ້ວແຕ່, ກວ່າເຂົາຊິປະສົບຄວາມສຳເລັດ ເຂົາກໍຕ້ອງດີ້ນລົນ. ບໍ່ແມ່ນອີ່ຫຍັງຊິໄດ້ມາງ່າຍໆ, ມັນຕ້ອງເພິ່ງຕົວເອງ, ບໍ່ແມ່ນຊິເພິ່ງແຕ່ຄົນອື່ນ. ອັນນີ້ພວກເຈົ້າມາເຮັດງານການຢູ່ບ້ານເມືອງເພິ່ນ ບໍ່ໄດ້ເງິນ ແລ້ວກໍມາໂທດວ່າປະເທດໄທ, ໄປໄທບໍ່ໄດ້ເງິນໄດ້ຄຳ. ບໍ່ຕ້ອງໂທດເນາະ, ໂທດຕົວເອງຫັ້ນລະ. ຂ້ອຍຢາກໃຫ້ເຈົ້າເຫັນ ໂລກຄວາມເປັນຈິງມັນບໍ່ເປັນແບບນັ້ນດອກ. ຄົນລາວທີ່ເຂົາມາປະສົບຄວາມສຳເລັດ ໄດ້ດິບໄດ້ດີຈາກປະເທດໄທມີເຍອະແຍະ. ອັນນີ້ບໍ່ແມ່ນເວົ້າເຂົ້າຂ້າງຕົວເອງ, ບໍ່ແມ່ນເວົ້າເຂົ້າຂ້າງວ່າຕົວເອງດີໂດດເດີ, ມັນບໍ່ແມ່ນພີ່ນ້ອງ. ຂ້ອຍເຫັນມາຫຼາຍຢ່າງເນາະ, ບ້ານຂ້ອຍກໍ ຄົນຄືເພິ່ນເວົ້າມີບໍ່? ມີ, ແຕ່ຂ້ອຍບໍ່ເກັບເອົາມາໃສ່ໃຈ ເພາະວ່າພວກນັ້ນມັນເຫຼວແຫຼກ. ເຂົາ ຂົາເອົາທີ່ຄົນທີ່ເຂົາປະສົບຄວາມສຳເລັດ ເຂົາເອົາມາເປັນຕົວຢ່າງ. ອັນນີ້ມັນດີກວ່າ ມັນຊິເຮັດໃຫ້ເຮົາມີແຮງກະຕຸ້ນຜັກດັນວ່າເຮົາຕ້ອງເປັນແບບເພິ່ນ ເຮົາບໍ່ຕ້ອງເປັນແບບເດັກແບບນັ້ນ ແບບເອົາຕົວເອງບໍ່ລອດ ໄປທາງໃດຂໍເງິນພໍ່ແມ່ໃຊ້ ເງິນຊິກິນເຂົ້າກໍບໍ່ມີ. ເພາະຫຍັງລະ? ເພາະຕົວເອງ. ແຕ່ບໍ່ໂທດຕົວເອງດອກ ໄປໂທດພຸ້ນແຫຼະ ໂທດຟ້າ ໂທດເຫດ ໂທດໂຊກຊະຕາພຸ້ນເນາະ. ທັງທີ່ເຈົ້າຂອງກໍມີມືມີຕີນ ຄືຈັ່ງຊີ້ແລ້ວມາໂທດປະເທດໄທ ມັນບໍ່ແມ່ນ ບໍ່ຖືກ ບໍ່ຖືກ ຂ້ອຍບໍ່ເຫັນດີນຳເນາະ. ມາໂທດປະເທດໄທບໍ່ໄດ້ ເພິ່ນມີງານມີການໃຫ້ເຮົາເຮັດ ກໍຖືວ່າດີສ່ຳໃດ ກໍຖືວ່າຂອບຄຸນເພິ່ນແລ້ວ. ບໍ່ແມ່ນວ່າເຮົາຊິເວົ້າໃສ່ເພິ່ນເນາະ. ພວກເຈົ້າຊິອະຄະຕິຫຍັງຄົນໄທກັບປະເທດໄທ ອັນນັ້ນຂ້ອຍບໍ່ຮູ້ ແຕ່ກູເຫັນດີນຳ. ກູຮັກໄທ ຮັກຄວາມເປັນໄທ ເປັນຄົນລາວກໍຈິງເດີ. ອັນນີ້ບໍ່ເວົ້າທຸກຄົນເດີພີ່ນ້ອງ ເວົ້າໂດຍສະເພາະກຸ່ມພວກຄົນມີຄວາມຄິດແບບນີ້ເນາະ. ຄົນລາວດີໆກໍມີ ແຕ່ຄົນລາວຄືພວກເຈົ້າຫັ້ນແຫຼະ ຊິເຮັດໃຫ້ຄົນໄທກຽດຄົນລາວ ອັນນີ້ບໍ່ເຫັນດີນຳເນາະ. ພວກມຶງບໍ່ມັກ ພວກມຶງກໍຫຼົບໄປເນາະ ບໍ່ຕ້ອງມາຫຍຸ້ງ. ພວກກູມັກຄວາມໄທ ແລ້ວກໍພວກກູມັກວັດທະນະທຳໄທແລ້ວ. ຂອບຄຸນປະເທດໄທທີ່ໃຫ້ມີງານມີການຮອງຮັບ ທີ່ເຮັດໃຫ້ເຮົາມີຢູ່ມີກິນເທົ່າຊຸມື້ ກໍເພາະປະເທດໄທ. ອັນນີ້ກ້າເວົ້າເຕັມປາກໂລດວ່າ ອັນນີ້ຊີວິດສ່ວນຕົວຂ້ອຍເດີ ວ່າໄດ້ທຸກຢ່າງເພາະປະເທດໄທ. ອັນນີ້ເລື່ອງຈິງພີ່ນ້ອງເນາະ. ມໍໄຊກໍຊື້ຢູ່ບ້ານ ທຸກຄົນກໍໜ້າຊິເຫັນໃນທ້າຍຄລິບຫັ້ນເນາະ. ຂ້ອຍກໍໄດ້ເງິນຈາກປະເທດໄທຊື້. ຖາມຢູ່ລາວເຂົາໄດ້ບໍ່? ຍາກ. ເພາະວ່າໜຶ່ງ ຢູ່ລາວກໍຄືທຸກຄົນຮູ້ ມັນຫາເງິນຍາກເນາະ. ເຮົາມີງານມີການເຮັດໄດ້ດີສ່ຳໃດແລ້ວ ບໍ່ແມ່ນເຮົາຊິເວົ້າດູຖູກບ້ານເມືອງເພິ່ນ ເວົ້າວ່າປະເທດເພິ່ນ ມາເຮັດງານກໍບໍ່ໄດ້ເງິນ ອັນນີ້ມັນບໍ່ກ່ຽວເນາະ. ກໍຢາກບອກພວກເຈົ້າ ໃສ່ສະໝອງຂອງພວກເຈົ້າວ່າ ມັນຢູ່ທີ່ຄົນ ບໍ່ຕ້ອງໂທດປະເທດເພິ່ນ. ຄົນເຮົາຊິດີຊິຮ້າຍ ມັນຢູ່ທີ່ຕົວເອງ ມັນບໍ່ຄວນຊິໄປໂທດຄົນອື່ນ. ກໍຄືບໍ່ເອົາຕົວຢ່າງຄົນທີ່ເຂົາປະສົບຄວາມສຳເລັດລະ? ມັນຊິເອົາພວກຂີ້ເຫຼົ້າຂີ້ຢາມາເປັນຕົວຢ່າງ ມັນກໍໄດ້ແບບນັ້ນລະ. ໄດ້ແບບນັ້ນແລ້ວກໍມາໂທດຄົນອື່ນເຂົາວ່າບໍ່ມີເງິນກິນເຂົ້າ ມາປະເທດໄທ ມາເມືອງໄທ ບໍ່ມີເງິນກິນເຂົ້າ ບໍ່ມີເງິນກັບບ້ານ ແຕ່ຂໍເງິນພໍ່ເງິນແມ່. ອັນນັ້ນກໍມັນຢູ່ທີ່ສັນດານຂອງພວກເຈົ້າເນາະ. ບໍ່ຕ້ອງໂທດເພິ່ນ ບໍ່ຕ້ອງໂທດບ້ານເມືອງເພິ່ນ. ເພິ່ນມີງານມີການໃຫ້ເຮັດກໍດີສ່ຳໃດລະ. ບ້ານເມືອງເຮົາມີຄືເພິ່ນຢູ່ບໍ່ລະ? ມີງານມີການແບບນີ້. ສຳລັບບ້ານເມືອງເຮົາດີຈິງ ເຮົາຄົງຊິບໍ່ມາເຮັດງານຢູ່ບ້ານເມືອງເພິ່ນດອກ. ເຫັນບໍ່ລະເຂົາເວົ້າ? ໃຫ້ພວກເຈົ້າຄິດກ່ອນຊິເວົ້າອີ່ຫຍັງມາເນາະ. ອັນນີ້ບໍ່ໄດ້ເຫັນດີນຳໃນສິ່ງທີ່ໜຸ່ມຄົນນີ້ເວົ້າ. ອັນນີ້ທ່ານຜູ້ຊົມເນາະ ກໍຊິເວົ້າແບບນີ້ເນາະ. ບາງທີກໍຄົນລາວບາງຄົນກໍອະຄະຕິອະດີທ່ານຜູ້ຊົມເນາະ ເອະອະກໍເວົ້າໃສ່ແຕ່ເພິ່ນ. ທັງໆທີ່ຄົນລາວລືມຕາອ້າປາກໄດ້ກໍເພາະປະເທດໄທ. ອັນນີ້ຄືເລື່ອງຈິງທ່ານຜູ້ຊົມເນາະ. ບໍ່ແມ່ນວ່າເຮົາຊິເວົ້າເຂົ້າຂ້າງຫຍັງເພິ່ນ. ເລື່ອງຈິງເຮົາກໍເປັນແບບນີ້ ເຮົາເພິ່ງພາເພິ່ນ ເຮົາຕ້ອງໃຫ້ກຽດເພິ່ນຕິລະ. ບໍ່ແມ່ນວ່າຊິເວົ້າໃສ່ຮ້າຍປ້າຍສີເພິ່ນແບບນີ້. ມຶງບໍ່ມັກ ມຶງກໍຫຼົບໄປແຄ່ນັ້ນລະ. ແຕ່ກູມັກ ກໍຊິເວົ້າແບບນີ້ທ່ານຜູ້ຊົມເນາະ. ໃຜມີຄວາມຄິດຄວາມເຫັນຈັ່ງໃດ ຄອມເມັນໃຕ້ຄລິບພີ່ນ້ອງເນາະ. ອ່ານທຸກຄົນເດີພີ່ນ້ອງ. ທີ່ບໍ່ໄດ້ຕອບຄອມເມັນ ຂໍໂທດຂໍອະໄພທ່ານຜູ້ຊົມ. ບາງທີກໍບໍ່ວ່າງເລັ່ງງານ ເພາະວ່າຂ້ອຍຕອນນີ້ງານຫຼາຍທ່ານຜູ້ຊົມ ຂໍໂທດຂໍອະໄພແລ້ວກັນເນາະ. ໄປກ່ອນພີ່ນ້ອງເນາະ. ວັນນີ້ຂໍກ່າວຄຳວ່າສະບາຍດີ ສະຫວັດດີ. ເຈົ້າຢູ່ກັບເຂົາເຈົ້າກໍຄົງຊິດີ ແຕ່ໂຕອ້າຍນີ້ຍັງບໍ່ຄິດຊິລືມ ອ້າຍຍັງຄົງຄິດເຖິງເຈົ້າຢູ່ທຸກວັນ ເຈົ້າຢູ່ທຸກວັນ. ອ້າຍບໍ່ໄດ້ຫວັງໃຫ້ເຈົ້ານັ້ນກັບມາ ແຄ່ຢາກໃຫ້ຮູ້ວ່າອ້າຍ